ກາບສະບາຍດີພໍ່ແມ່ພີ່ນ້ອງຢູ່ພາຍໃນ ແລະ ຕ່າງປະເທດທີ່ໄດ້ເບິ່ງຮັບຊົມຄລິບນີ້ເນາະ. ມື້ນີ້ກໍມາພົບກັບບ່າວພອນອີກແລ້ວພີ່ນ້ອງເອີຍເນາະ. ມື້ນີ້ບ່າວພອນກໍນຳຄວາມສາມັກຄີຂອງຊາວບ້ານປ່າໄຜ່ ເມືອງນານ ແຂວງຫຼວງພະບາງເນາະ ມາໃຫ້ພີ່ນ້ອງໄດ້ຮັບໄດ້ຊົມອີກແລ້ວພີ່ນ້ອງເອີຍ. ການສ້າງທາງຄອນກຣີດເສີມເຫຼັກເນາະ ເພື່ອມາດຕະຖານຂອງຊຸມຊົນເຂົ້າໝູ່ບ້ານອີກແລ້ວພີ່ນ້ອງ. EP ນີ້ເປັນ EP ທີ 3 EP ທີ 3 ນະພີ່ນ້ອງເອີຍເນາະ. ມື້ນີ້ກໍໄດ້ ພໍ່ບ້ານກໍໄດ້ນຳລູກບ້ານເນາະ ພາຍໃນບ້ານຮ່ວມແຮງສາມັກຄີກັນເຮັດທາງໃຫ້ມັນສຳເລັດ ພະຍາຍາມເຮັດທາງໃຫ້ສຳເລັດເປັນຄັ້ງທີ 3 ເນາະ. ເສັ້ນທາງຂອງເຮົາເສັ້ນນີ້ມັນກໍດຳເນີນງານໄປໄດ້ຢູ່ປະມານ 40% ແລ້ວເດີມື້ນີ້ເນາະ. ມື້ນີ້ກໍຫຍັບໝໍ້ເຂົ້າມາ ໃກ້ຈະຮອດໝູ່ບ້ານແລ້ວພີ່ນ້ອງ. ຈະເລີ່ມຈາກຈຸດ ມາຈາກອັນພຸ້ນລະ ຈຸດເກົ່າເດີມໆຂອງອັນໜ້າວັດບ້ານປ່າໄຜ່ເນາະ ເຂົ້າມາໝູ່ບ້ານ. ດຽວນີ້ມາຮອດເຄິ່ງໆກາງໆແລ້ວພີ່ນ້ອງເອີຍເນາະ. ມື້ນີ້ບ່າວພອນກໍແນະນຳຄລິບໂຕນີ້ມາໃຫ້ພີ່ນ້ອງໄດ້ເບິ່ງເນາະ. ແລ້ວກໍມີຫຼາຍພາກສ່ວນເຂົ້າມາ ຫຼາຍພາກສ່ວນເຂົ້າມາປະກອບສ່ວນເນາະ ເປັນຕົ້ນວ່າ ຄືພໍ່ແມ່ປະຊາຊົນພາຍໃນບ້ານ ປະກອບເຮືອແຮງງານເນາະ ແຮງງານ ແລ້ວກະບັນດາຫ້າງຮ້ານທຸລະກິດອ້ອມຂ້າງເມືອງນານເນາະ ໄດ້ຊ່ວຍປູນຊີເມັນ ເປັນຕົ້ນວ່າຫີນຊາຍເນາະ ຈຳນວນໜຶ່ງເນາະ ເພື່ອສົມທົບກັບປະຊາຊົນ ເພື່ອສ້າງເສັ້ນທາງເສັ້ນນີ້ເຂົ້າໝູ່ບ້ານ. ບ້ານປ່າໄຜ່ຂອງເຮົາກໍເປັນໝູ່ບ້ານທີ່ໃຫຍ່ເນາະ ທີ່ປະກອບມີ 200 ປາຍຄອບຄົວພີ່ນ້ອງ ປະມານ 280 ປາຍຄອບຄົວນະພີ່ນ້ອງເນາະ. ບ້ານຂອງເຮົາໄດ້ມີຄວາມສາມັກຄີກັນເນາະ ສ້າງສາພັດທະນາໝູ່ບ້ານເຮົາໃຫ້ຈະເລີນຮຸ່ງເຮືອງຂຶ້ນເລື້ອຍໆເນາະ. ໝາຍຄວາມວ່າເສັ້ນທາງເສັ້ນນີ້ນະ ເປັນເສັ້ນທາງເສັ້ນທຳອິດເນາະ ທີ່ເຮົາເວົ້າຕໍ່ເນື່ອງຈາກອັນ EP 1 ມາເນາະ ເປັນເສັ້ນທາງເສັ້ນທຳອິດ ເປັນທີ່ສາມາດທີ່ຈະເລີ່ມຕົ້ນເຮັດເປັນທາງຄອນກຣີດເນາະ ເປັນທາງຄອນກຣີດເສີມເຫຼັກເນາະ ຂະໜາດມາດຕະຖານຊຸມຊົນເນາະ ໂຕນີ້ເນາະ ແມ່ນເສັ້ນທາງເສັ້ນທຳອິດຂອງບ້ານປ່າໄຜ່ ເມືອງນານ ແຂວງຫຼວງພະບາງນີ້ເນາະ ທີ່ໄດ້ທຶນສົມທົບຈາກປະຊາຊົນ ແລະ ນັກທຸລະກິດພາຍໃນບ້ານ ແລະ ອ້ອມແອ້ມຂ້າງເມືອງນານ ທີ່ໄດ້ພ້ອມແຮງພຽງໃຈກັນເນາະ ທີ່ໄດ້ພາກັນສ້າງ ສະຫຼະທຶນສະຫຼະແຮງເນາະ ຊ່ວຍເຫຼືອກັນສ້າງສາພັດທະນາໝູ່ບ້ານຂອງເຮົານີ້ໃຫ້ເປັນໝູ່ບ້ານທີ່ສວຍງາມ ແລະ ຈະເລີນເນາະ. ອັນນີ້ແຫຼະທີ່ວ່າບ່າວພອນກໍເວົ້າມາແຕ່ຄລິບເນາະ ການພັດທະນາຂອງຊຸມຊົນເນາະ ພື້ນຖານໂຄງລ່າງເນາະ ມັນຈະໄດ້ເລີ່ມພັດທະນາຈາກພື້ນຖານຈາກຈຸດນ້ອຍໆໂຕນີ້ຂຶ້ນໄປເນາະພີ່ນ້ອງເນາະ. ເລີ່ມຈາກຊຸມຊົນເນາະ ທີ່ນ້ອຍໆເນາະ ປະຊາຊົນພັດທະນາຂຶ້ນມາໂຕນີ້ເນາະ ເຮົາຈະເຫັນຄວາມຈະເລີນຮຸ່ງເຮືອງຂອງສີວິໄລເນາະ ຂອງໝູ່ບ້ານ. ເຮົາຈະເລີ່ມຈາກປະຊາຊົນ ເລີ່ມຈາກການຈັດຕັ້ງບ້ານເນາະ ການຈັດຕັ້ງບ້ານນຳພາປະຊາຊົນເຮັດເບິດທຸກຂັ້ນເນາະ ໂຕນີ້ເນາະ ນັບແຕ່ຂັ້ນບ້ານລົງໄປເຖິງຂັ້ນພໍ່ແມ່ປະຊາຊົນ ເປັນຕົ້ນປະຊາຊົນກໍເປັນຜູ້ປະກອບສ່ວນແຮງງານ ແລະ ກະທຶນຮອນ ເທົ່າທີ່ເຮົາຊ່ວຍເຫຼືອ ຊ່ວຍກັນໄດ້ ເຮັດໄດ້ເນາະ ໂດຍທີ່ເຮົາຄ່ອຍເຮັດໄປເທື່ອເລັກເທື່ອນ້ອຍ ແລະ ຈະຄ່ອຍໄປ ຄ່ອຍໄປ ຈົນກວ່າຈະສຳເລັດເນາະ. ມາຮອດປັດຈຸບັນນີ້ ເສັ້ນທາງຂອງເຮົາກໍໃກ້ໆສຳເລັດແລ້ວຕອນນີ້ນະເນາະ. ກໍຈັ່ງຊີ້ແຫຼະເນາະ ຜູ້ໃດມີລົດ ປະຊາຊົນເຮົາຜູ້ໃດມີລົດກໍເອົາລົດມາຊ່ວຍ ມາຊ່ວຍຊຸກຊ່ວຍຍູ້ດິນເນາະ ເພື່ອເປັນເຄື່ອງທຸນແຮງໃຫ້ປະຊາຊົນເຮົາເນາະ ອີງຕາມເງື່ອນໄຂທີ່ຜູ້ໃດທີ່ວ່າມີອັນໃດກໍເອົາອັນນັ້ນມາຊ່ວຍກັນເນາະ ເປັນເຫື່ອເປັນແຮງ ຊ່ວຍຊຸກຍູ້ ຊ່ວຍກັນເຊິ່ງກັນແລະກັນ ເພື່ອຈະໃຫ້ເສັ້ນທາງເສັ້ນນີ້ເຮົາໃຫ້ເປັນເສັ້ນທາງທີ່ສຳເລັດ ດັ່ງຄວາມຫວັງເຮົາຕັ້ງໄວ້ເນາະ ໃຫ້ສຳເລັດ. ຈາກທີ່ວ່າເຮັດເສັ້ນທາງເສັ້ນນີ້ສຳເລັດແລ້ວເນາະ ບ້ານປ່າໄຜ່ຂອງເຮົາກໍຈະມີບຸນເນາະ ເປັນຕົ້ນວ່າຄືບຸນເດືອນ 3 ເນາະ ບຸນເດືອນ 3 ເພື່ອສະເຫຼີມສະຫຼອງເສັ້ນທາງໃໝ່ເສັ້ນນີ້ເນາະ ໃຫ້ມັນບັນຍາກາດຄຶກຄື້ນ ເພື່ອຫາລາຍໄດ້ ຈັດງານບຸນຫາລາຍໄດ້ເນາະ ຈັດງານບຸນຫາລາຍໄດ້ ເພື່ອມີທຶນມີຮອນ ເພື່ອຈະສ້າງເສັ້ນທາງພາຍໃນບ້ານເຮົາໃຫ້ໄດ້ດີກວ່າເກົ່າເນາະ ໃຫ້ໄດ້ຫຼາຍຂຶ້ນເນາະ ເພື່ອຊອກຫາທຶນຮອນ. ເມື່ອບ້ານເຮົາກໍບໍ່ມີຫຍັງດອກ ຊິຫາທຶນຮອນທີ່ວ່າຈິງກິນ ຈະຊອກຫາແນວໃດເນາະ ເປັນຕົ້ນກໍຄືຈັດງານບຸນ ງານບຸນ ງານກະຜ້າປ່າ ກະຖິນ ທຸກຢ່າງທີ່ໝູ່ບ້ານເຮົາສາມາດຈັດຂຶ້ນໄດ້ເນາະ ເພື່ອເປັນກິດຈະກຳໃຫ້ມີຄວາມມ່ວນຊື່ນເບີກບານ ມ່ວນຊື່ນພາຍໃນບ້ານ ຂໍໃຫ້ພໍ່ແມ່ປະຊາຊົນເນາະ ໃນນັ້ນເຮົາກໍຊິເປັນການຫາລາຍໄດ້ ເພື່ອມາສ້າງຖະໜົນຫົນທາງຫັ້ນແຫຼະພີ່ນ້ອງເນາະ. ຖ້າບັນດາຫ້າງຮ້ານນັກທຸລະກິດເນາະ ພາຍໃນແຂວງ ພາຍໃນເມືອງເນາະ ຖ້າໄປເຫັນຄລິບຂອງບ່າວພອນຄລິບນີ້ອອກໄປເນາະ ຖ້າມີຈິດໃຈຢາກຊ່ວຍເຫຼືອເນາະ ຢາກຊ່ວຍເຫຼືອຊຸກຍູ້ເນາະ ພາຍໃນບ້ານປ່າໄຜ່ເມືອງນານຂອງເຮົານີ້ເນາະ ກໍໃຫ້ເຂົ້າມາຕິດຕໍ່ພົວພັນທາງຫ້ອງການບ້ານ ບ້ານປ່າໄຜ່ ເມືອງນານ ແຂວງຫຼວງພະບາງເຮົານີ້ເລີຍເນາະ. ພ້ອມແລ້ວຈະຮັບເອົາປັດຈຸປັດໄຈທີ່ຈະມາຊຸກຍູ້ນ້ຳຈິດນ້ຳໃຈ ແລະ ມາເຮັດເສັ້ນທາງປະກອບສ່ວນສ້າງສາການພັດທະນານີ້ເນາະ. ເຈົ້າ ຄົນລະເລັກລະນ້ອຍ ຕາມເຫື່ອແຮງເຮົາມີເນາະ. ຖ້າວ່າບັນດາຫ້າງຮ້ານນັກທຸລະກິດພາຍໃນອ້ອມແອ້ມເມືອງນານ ຫຼືວ່າພາຍໃນແຂວງ ຫຼືພາຍໃນ ຫຼືວ່າຕ່າງປະເທດເນາະ ຖ້າຢາກເຂົ້າມາຊ່ວຍເຫຼືອ ຢາກເຫັນການພັດທະນາຂອງບ້ານປ່າໄຜ່ຂອງເຮົານີ້ກ້າວໜ້າໄປເລື້ອຍໆເນາະ ເປັນການຊ່ວຍເຫຼືອເຊິ່ງກັນແລະກັນເນາະ ໂຕນີ້ເນາະ. ຖ້າວ່າຢາກຕິດຕໍ່ເຂົ້າມາທາງເພຈຂອງບ່າວພອນ ກໍຕິດຕໍ່ເຂົ້າມາທາງເພຈບ່າວພອນເລີຍເນາະ ບ່າວພອນຈະເປັນສະພານໃຫ້ເນາະ ໂຕນີ້ເນາະ ເພື່ອນຳວັດຖຸຈິດໃຈທີ່ນຳພານີ້ມາຊ່ວຍເຫຼືອ ຊຸກຍູ້ ມາຊ່ວຍໝູ່ບ້ານປ່າໄຜ່ຂອງເຮົາເນາະ ໃຫ້ມັນດີຂຶ້ນກວ່າເກົ່າເນາະ. ບ່າວພອນກໍນ້ອມຮັບດ້ວຍຄວາມຍິນດີເນາະ ດ້ວຍຄວາມເຕັມໃຈທີ່ຈະຮັບເອົາການຊ່ວຍເຫຼືອນັ້ນເນາະ ມາຊ່ວຍເຫຼືອ ມານຳມອບສົ່ງໃຫ້ທາງບ້ານເນາະ ດ້ວຍຄວາມເຕັມໃຈ ແລະ ກໍຂອບອົກຂອບໃຈເນາະ. ກໍຄືດັ່ງບ່າວພອນໄດ້ເວົ້າໃນ EP 1 EP 2 ຜ່ານມາເນາະ ໝູ່ບ້ານປ່າໄຜ່ຂອງເຮົາເປັນໝູ່ບ້ານໜຶ່ງທີ່ນອນຢູ່ໃນເທດສະບານເນາະ ເມືອງນານ ແຂວງຫຼວງພະບາງນີ້ເນາະ ເປັນໝູ່ບ້ານຫຼັກ ເປັນໝູ່ບ້ານໃຫຍ່ເນາະ ທີ່ນອນຢູ່ໃນສີ່ໝູ່ບ້ານເທດສະບານເມືອງນານ ເປັນບ້ານໜຶ່ງທີ່ຢູ່ຈຸດໃຈກາງຂອງເມືອງນານນີ້ເລີຍເນາະ. ສະນັ້ນການພັດທະນາຖະໜົນຫົນທາງລະຫວ່າງຊຸມຊົນເນາະ ຊຸມຊົນ ແລະກະໝູ່ບ້ານ ເຮົາຕ້ອງເຮັດໃຫ້ມັນສວຍງາມເນາະ ເພື່ອວ່າໃຫ້ມັນໄປມາໄປສະດວກເນາະ. ພຸ້ນລະ ຈຸດເລີ່ມຕົ້ນຂອງການເຮັດເສັ້ນທາງຂອງເຮົາເສັ້ນນີ້ເນາະ ແຕ່ພຸ້ນ ເລີ່ມແຕ່ໜ້າວັດພຸ້ນມາແຫຼະພີ່ນ້ອງ ພຸ້ນ ບ່ອນເຮົາເຫັນໄກໆ ທີ່ວ່າພອນແພນກ້ອງໄປໄກໆພຸ້ນແຫຼະເນາະ ຈະເຫັນມາຈົນເຖິງຈຸດນີ້ເນາະ ຄືຈຸດນີ້ກໍເປັນຈຸດທີສາມ ມາຮອດຈຸດນີ້ແລ້ວເນາະ. ຊາວບ້ານເຮົາຮ່ວມແຮງແຮງໃຈກັນ ພາກັນເຮັດສ້າງສາ ເອົາຈິງເອົາຈັງເລີຍພີ່ນ້ອງ. ກວ່າຈະຮອດເຖິງຈຸດນີ້ກໍບໍ່ແມ່ນທຳມະດາເນາະ ໄດ້ທຸ່ມເຖິງເຫື່ອແຮງກາຍ ແລະ ທຶນຊັບທຸກສິ່ງທຸກຢ່າງທີ່ຫາໄດ້ເນາະ ເຂົ້າມາຊ່ວຍເຫຼືອກັນປະກອບສ່ວນເລັກໆນ້ອຍໆ ຊ່ວຍກັນເຮັດເນາະ. ຜູ້ໃດເປັນຊ່າງກໍມາເຮັດເປັນຊ່າງ ຜູ້ໃດບໍ່ເປັນຊ່າງກໍມາຍູ້ ຊ່ວຍຍູ້ລໍຍູ້ປູນ ປະສົມຫີນປະສົມຊາຍ ເພື່ອໃຫ້ມັນສຳເລັດ ໄປດ້ວຍກັນນຳກັນເລີຍ. ຢາກຊ່ວຍເຫຼືອວັດຖຸ ຫຼືວ່າອຸປະກອນ ເປັນຕົ້ນວ່າເປັນເຫຼັກເນາະ ຊີມັງ ທຸກສິ່ງທຸກຢ່າງເນາະ ທີ່ວ່າມາສ້າງສາພັດທະນາຂອງເຮັດທາງເສັ້ນນີ້ເນາະ ກໍຕິດຕໍ່ເຂົ້າມາທາງເພຈຂອງບ່າວພອນເນາະ ຫຼືວ່າໄປພົວພັນທາງຫ້ອງການບ້ານເນາະ ບ້ານປ່າໄຜ່ ເມືອງນານ ແຂວງຫຼວງພະບາງເຮົາໄດ້ເລີຍໂຕນີ້ເນາະ. ບ່າວພອນກໍຈະເປັນສະພານໃຫ້ໂຕນີ້ເນາະ. ເສັ້ນທາງທຳອິດທີ່ວ່າເຮົາຊິປູໂຕນີ້ນີ້ນະ ທີ່ວ່າເຮົາເຫັນ ທີ່ວ່າບ່າວພອນປ່ອຍພາບຢູ່ນີ້ເນາະ ຈະມີຄວາມຍາວປະມານ 220 ແມັດໂຕນີ້ເນາະ 220 ແມັດ. ຖ້າເຮົາມາສະເລ່ຍເປັນປູນ ເຮົາມາຄິດໄລ່ເນາະ ຕາມຄິດໄລ່ເບິ່ງນີ້ ມັນກໍຊິໝົດຫຼາຍເຕີບເນາະ ໂຕນີ້ເນາະ. ກໍຊິປະມານ 30-40 ໂຕນ ປະມານນີ້ ປູນປະມານນີ້ເນາະ. ຖ້າວ່າເຮົາເຮັດໄປໂຕນີ້ ເພາະວ່າເຮົາບໍ່ໄດ້ປູປູນ ເຮົາກໍບໍ່ໄດ້ປູໜາປານໃດດອກປູນເນາະ ແຕ່ວ່າເສັ້ນທາງໂຕນີ້ເຮົາເຮັດໜາມາດຕະຖານສູງຊຸມຊົນເນາະ ເສີມເຫຼັກເນາະ ຄອນກຣີດເສີມເຫຼັກ ປູໜາປະມານ 10 ເຊັນໂຕນີ້ເນາະ. ເພາະວ່າເປັນທາງຊອຍທາງນ້ອຍຂອງໝູ່ບ້ານໂຕນີ້ເນາະ ໜ້າທາງກວ້າງປະມານ 4 ແມັດເນາະ ໜ້າທາງກວ້າງ 4 ແມັດ ຄວາມຍາວກໍປະມານຕັ້ງແຕ່ວັດທີ່ເຮົາເຫັນພຸ້ນແຫຼະ ຕັ້ງແຕ່ວັດ ເລີ່ມຈາກວັດບ້ານປ່າໄຜ່ທີ່ເຮົາເຫັນແລ້ວຍາວອອກໄປທາງຫຼັງນັ້ນ ຕອນນີ້ເນາະ ກໍຈະປະມານ 220 ແມັດ ປະມານນີ້ເນາະ. ເສັ້ນທາງເສັ້ນນີ້ມັນກໍເປັນເສັ້ນທາງຫຼັກເນາະ ເປັນຕົ້ນວ່າທາງຍ່າງເຂົ້າໄປຕັ້ງແຕ່ບ້ານປ່າໄຜ່ເຊື່ອມໄປຫາວັດເນາະ ຫາວັດເນາະ ເປັນເສັ້ນທາງທີ່ເວົ້າໄປແລ້ວກໍເປັນເສັ້ນທາງຫຼັກແຫຼະ ໂຕນີ້ເນາະ ເປັນເສັ້ນທາງເອກຂອງບ້ານເນາະ ໂຕນີ້ເນາະ ທີ່ເຮົາໄດ້ໃຊ້ເສັ້ນທາງທີ່ເປັນຕົ້ນວ່າໄປວັດວາສາສະໜາ ທຳບຸນແຕ່ລະປີເນາະ ເອີ້ນວ່າມັນເປັນໃບໜ້າໃບຕາຂອງບ້ານນີ້ເລີຍເນາະ ໂຕນີ້ເນາະ. ຖ້າເຮົາຕ້ອງໄດ້ເຮັດງາມເນາະ ເຮັດ ເຮັດງາມ ເຮັດມາດຕະຖານໃຫ້ການໄປມາໃຫ້ໄປສະດວກເນາະ ປາສະຈາກຝຸ່ນ ຫຼືວ່າຂຸມເນາະ. ແຕ່ລະປີ ແຕ່ລະປີເນາະ ຊາວບ້ານປ່າໄຜ່ຂອງເຮົາກໍໄດ້ຈັດງານບຸນເນາະ ຈັດງານບຸນຢູ່ເສັ້ນທາງເສັ້ນນີ້ແຫຼະເນາະ ເປັນຕົ້ນວ່າຄືບຸນເດືອນ 3 ເນາະ ບຸນທຸກບຸນເທດສະການເນາະ ບ້ານເຮົາກໍໄດ້ຈັດຢູ່ຕົວນີ້ເລີຍເນາະ. ສະນັ້ນເຮົາຈຶ່ງໄດ້ພາກັນພັດທະນາໝູ່ບ້ານຕົວນີ້ເນາະ ທາງຕົວນີ້ໃຫ້ມັນສວຍງາມເບິ່ງດີເນາະ. ກະມາຮອດຕອນທ້າຍໆຄລິບຕົວນີ້ລະ ບ່າວພອນກໍບໍ່ມີຫຍັງເທື່ອເນາະ ຊິມາໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ ການເຊັດຕຶກ ອັນບູລະນະເສັ້ນທາງເສັ້ນນີ້ເນາະ. ຕອນນີ້ກໍຕັ້ງແຕ່ທີ່ວ່າເຮົາປູມາເນາະ ຕັ້ງແຕ່ເລີ່ມຕົ້ນແຕ່ຕອນເຊົ້າໆມາເນາະ ຈົນມາເຖິງປັດຈຸບັນນີ້ເນາະ ກໍໃກ້ສຳເລັດແລ້ວເນາະ. ທີ່ເຮົາເຮັດມື້ນີ້ກໍໄປໄດ້ປະມານ 10 ແມັດເດ້ 10 ແມັດ ຕັ້ງແຕ່ພຸ້ນແຫຼະ ທີ່ວ່າບ່າວພອນແພນກ້ອງໄປເບິ່ງເນາະ ແລ້ວນັ້ນກໍຈະສືບຕໍ່ເຂົ້າໄປໝູ່ບ້ານເນາະ. ດຽວນີ້ຍັງຢູ່ປະມານຢູ່ 100 ປາຍກວ່າແມັດເນາະ 100 ປາຍກວ່າແມັດເນາະ ກໍຈະສຸດໄປທາງເສັ້ນໂຕໄກໆພຸ້ນແຫຼະ ພີ່ນ້ອງ ຕອນບ່າວພອນແພນກ້ອງພຸ້ນແຫຼະເນາະ. ແລ້ວກໍກັບມາຕອນນີ້ເນາະ ບ່ອນຈຸດທີ່ສຳເລັດຂອງເຮົາເນາະ ໂຕນີ້ເນາະ ບ່ອນຊິມາເຊື່ອມຕໍ່ເສັ້ນທາງໂຕນີ້ ມາເຊື່ອມຕໍ່ໂຕນີ້ເນາະ. ກໍພາກັນເຮັດແບບດ້ວຍຄວາມເບີກບານມ່ວນຊື່ນ ຈົນລືມອິດລືມເມື່ອຍແຫຼະພີ່ນ້ອງເນາະ. ຊ່ວຍກັນຄົນລະໄມ້ລະມື ຄ່ອຍເຮັດກັນປຶບປັບປຶບປັບເນາະ ຄ່ອຍເຮັດເລັກໆນ້ອຍໆໄປ ກໍຈັ່ງຊີ້ແຫຼະພີ່ນ້ອງເນາະ. ອີງຕາມວັດຖຸ ແລະກໍອີງຕາມທີ່ໝູ່ບ້ານເຮົາມີເນາະ ເຄື່ອງມືສັນຫາທີ່ເຮົາ ເທົ່າທີ່ເຮົາຫາໄດ້ຊອກໄດ້ເນາະ ໂຕນີ້ເນາະ. ເຮັດໄປແບບນີ້ເລີຍເນາະ. ເຮັດທາງເສັ້ນນີ້ ການອອກແບບວິຊາການກໍແມ່ນບ້ານເຮົາ ປະຊາຊົນເຮົາອອກແບບນຳກັນ ສ້າງນຳກັນ ເຮັດນຳກັນນີ້ນ້ອງເນາະ. ທາງພື້ນເຮົາຈະເສີມເຫຼັກ ທາງພື້ນຈະເສີມເຫຼັກ ທາງເທິງຈະເທຄອນກຣີດໜາ 10 ເຊັນເນາະ. ເຮັດໄປເລື້ອຍໆ ຈົນກວ່າຈະສຳເລັດພີ່ນ້ອງ. ບ່າວພອນກໍມາຖ່າຍໃຫ້ພີ່ນ້ອງໄດ້ເບິ່ງເປັນປະຈຳ ປະຈຳເນາະ ມາພົບກັບບ່າວພອນນີ້ນະເນາະ. ບ່າວພອນກໍມາຖ່າຍໃຫ້ພີ່ນ້ອງໄດ້ເບິ່ງປະຈຳ ປະຈຳ. ອີ່ດີຄືວ່າແຫຼະ EP ນີ້ກໍເປັນ EP ທີ 3 ໄດ້ມາຖ່າຍທຳພີ່ນ້ອງໄດ້ເບິ່ງໄດ້ຊົມ. ນີ້ແຫຼະ ນາຍຊ່າງເພິ່ນກໍກຳລັງຂຸດກຳລັງຄຸຍເນາະ. ປະຊາຊົນເຮົາກໍພາກັນຜູ້ຍູ້ລໍ້ກໍຍູ້ລໍ້ ເອົາລໍ້ຍູ້ມາໃສ່ ເອົາປູນມາໃສ່ ຫຼາຍຄົນເດ້ພີ່ນ້ອງ ມື້ນີ້ເນາະ. ປະຊາຊົນນຳອອກແຮງງານນີ້ກໍໝົດບ້ານນີ້ແຫຼະພີ່ນ້ອງເອີຍ ຊ່ວຍກັນຄົນລະເລັກລະນ້ອຍເຮັດໄປ ກະເຈົ້າເຮັດນັ້ນ ຂ້ອຍເຮັດອັນນີ້ ເລັກໆນ້ອຍໆໄປ ກໍບໍ່ອິດບໍ່ເມື່ອຍເດ້. ຄືມື້ນີ້ກໍບ່າວພອນກໍເຮັດຄືກັນ ຍູ້ລໍ້ໄປຄືກັນເນາະ. ບາງຊ່ວງກໍອອກມາຖ່າຍທຳພີ່ນ້ອງໄດ້ເບິ່ງເນາະ ໄດ້ເບິ່ງໄດ້ຊົມຄລິບໂຕນີ້ເນາະ. ກໍແບບນີ້ແຫຼະພີ່ນ້ອງ ການອອກແຮງງານລວມບ້ານເນາະ. ມາຮອດຕອນນີ້ກໍເປັນຕອນທ້າຍຂອງຄລິບເນາະ. ບ່າວພອນກໍຂໍອົກຂອບໃຈເນາະ ທັງຜູ້ໃດໄດ້ເຂົ້າມາເບິ່ງຮັບຊົມ ຮັບເບິ່ງຄລິບນີ້ແລ້ວເນາະ ທັງພາຍໃນ ແລະ ຕ່າງປະເທດເນາະ ເປັນຕົ້ນວ່າ FC ຂອງບ່າວພອນເນາະ ທີ່ໄດ້ເຂົ້າເບິ່ງ ແລະ ຕິດຕາມຄລິບຂອງບ່າວພອນຕະຫຼອດມາເນາະ ໂຕນີ້ເນາະ ຕັ້ງແຕ່ຕົ້ນຈົນຈົບ. ກໍຂໍອົກຂອບໃຈເນາະ ພີ່ນ້ອງທີ່ເຂົ້າມາເບິ່ງມາຊົມໃນຄລິບນີ້ເນາະ ທີ່ເຫັນຄລິບບ່າວພອນນີ້ເນາະ ຂໍອົກກຳລັງໃຈເນາະ ກົດໄລ ກົດແຊ ກົດຕິດຕາມໃຫ້ບ່າວພອນເນາະ ເພື່ອເປັນກຳລັງໃຈໃນການທຳຄລິບໃຫ້ພີ່ນ້ອງໄດ້ອອກມາເບິ່ງສວຍໆງາມໆແບບນີ້ເນາະ. ກະມາຮອດຕອນນີ້ເນາະ ບ່າວພອນກໍປ່ອຍຄລິບໄປໃຫ້ພີ່ນ້ອງໄດ້ເບິ່ງເນາະ ຕອນທ້າຍໆຂອງຄລິບເນາະ ກໍມີການ ນາຍຊ່າງເພິ່ນກໍເອົາໄມ້ກວາດເນາະ ກວາດທາງ ປ່ຽນແຮງກັນເຮັດໄປ ພີ່ນ້ອງເອີຍເນາະ. ຂໍຂອບໃຈພີ່ນ້ອງໄດ້ເຂົ້າມາເບິ່ງ ຮັບເບິ່ງຮັບຊົມບ່າວພອນເນາະ ແລ້ວກໍກົດໄລກົດແຊໃຫ້ບ່າວພອນ. ບ່າວພອນຈະຂໍຂອບໃຈເນາະ. ຖ້າວ່າຍັງເສດຍັງເຫຼືອໃນຄລິບໂຕນີ້ເນາະ ຖ້າວ່າບໍ່ຂາດເຂີນໂຕໃດເນາະ FC ແລະກະຜູ້ໃດພີ່ນ້ອງເຮົາໄດ້ເຂົ້າມາເບິ່ງຮັບຊົມຂອງເຮົາເຂົ້າມາໂຕນີ້ແລ້ວເນາະ ກະສາມາດຄອມເມັນເນາະ ຕຳໜິຕິເຕືອນບ່າວພອນໄດ້ເລີຍ ເພາະຈະໄດ້ການເປັນການປັບປຸງຄລິບໂຕນີ້ເນາະ ໃຫ້ພີ່ນ້ອງໄດ້ເບິ່ງຄລິບທີ່ສົມບູນແບບກວ່ານີ້ເນາະ. ຕອນນີ້ບ່າວພອນກະໄດ້ຖ່າຍລົງໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນໃນຄລິບໂຕນີ້ເນາະ. ຖ້າວ່າ ໂອ້ ອັນໃດບໍ່ລຽບບໍ່ດີໂຕໃດເນາະ ຖ້າໃຫ້ມີການປັບປຸງ ຫຼື ແກ້ໄຂພາບ ຫຼືວ່າຄລິບທຸກຢ່າງທີ່ໃນຄລິບໂຕນີ້ເນາະ ບ່າວພອນຍິນດີທີ່ຈະຕ້ອນຮັບເອົາຄຳຕິຊົມໂຕນັ້ນໄປປັບປຸງໃຫ້ ເພື່ອເພີ່ມຂະຫຍາຍຄລິບໂຕນີ້ໃຫ້ມັນດີຂຶ້ນກວ່າເກົ່າເນາະ. ມາທ້າຍຕອນນີ້ເນາະ ບ່າວພອນກໍບໍ່ມີຫຍັງທີ່ວ່າຈະມາຂອບໃຈຕ່າງແທນຊຸມຊົນຂອງບ້ານປ່າໄຜ່ຂອງເຮົາເນາະ, ບັນດາຫ້າງຮ້ານນັກທຸລະກິດຂອງເຮົາ ໄດ້ຊ່ວຍເຫຼືອຊາວບ້ານຂອງເຮົາ ເພື່ອເສັ້ນທາງເສັ້ນນີ້ໄປສຳເລັດໄດ້ດ້ວຍດີເນາະ. ບ່າວພອນກໍກັບວ່າສະບາຍດີ.